ເຈົ້າ, ວາລະທີຫົກ ພິຈາລະນາ ແລະ ອະນຸມັດຄັດເລືອກ ແລະ ກຳນົດຄ່າວ່າຈ້າງຜູ້ກວດສອບພາຍນອກສຳລັບປີ 2026 ຫາ 2028 ໂດຍອີງຕາມກົດໝາຍວ່າດ້ວຍວິສາຫະກິດມາດຕາ 149 ວ່າດ້ວຍສິດ ແລະ ໜ້າທີ່ຂອງກອງປະຊຸມສາມັນຜູ້ຖືຫຸ້ນ, ບໍລິສັດສະເໜີແຕ່ງຕັ້ງຜູ້ກວດສອບບັນຊີພາຍນອກ ຄືບໍລິສັດ PricewaterhouseCoopers ລາວ ຈຳກັດ ຫຼືວ່າ PWC ເປັນຜູ້ກວດສອບບັນຊີພາຍນອກຂອງບໍລິສັດປະຈຳປີ 2026 ຫາ 2028 ເນື່ອງຈາກວ່າໃນໄລຍະຜ່ານມາ ບໍລິສັດ PWC ໄດ້ມີຜົນງານການກວດສອບບັນຊີໃຫ້ບໍລິສັດ ໃນຖານະທີ່ເປັນຜູ້ກວດສອບບັນຊີອິດສະຫຼະ. ເຫັນວ່າບໍລິສັດດັ່ງກ່າວມີຄວາມລະອຽດຮອບຄອບໃນການທົບທວນ ແລະ ການກວດສອບບັນຊີຂອງບໍລິສັດ, ໂດຍໄດ້ມີການກຳນົດຄ່າຈ້າງຂອງຜູ້ກວດສອບບັນຊີພາຍນອກສຳລັບປີ 2026 ຫາ 2028 ເປັນຈຳນວນ 5.15 ຕື້ກີບ. ສະພາບໍລິຫານໄດ້ພິຈາລະນາຢ່າງລະອຽດແລ້ວ ເຫັນດີໃຫ້ກອງປະຊຸມຜູ້ຖືຫຸ້ນອະນຸມັດການແຕ່ງຕັ້ງຜູ້ກວດສອບບັນຊີພາຍນອກ ແລະ ການກຳນົດຄ່າຈ້າງຂອງຜູ້ກວດສອບບັນຊີພາຍນອກດັ່ງກ່າວ. ຕໍ່ໄປຂໍຮຽນເຊີນທ່ານປະທານສືບຕໍ່ດຳເນີນກອງປະຊຸມ. ຂໍຂອບໃຈ. ຂໍເຊີນບັນດາທ່ານມີຄຳຖາມ ຫຼື ທ່ານໃດຍັງມີຂໍ້ຂ້ອງໃຈ ຫຼື ມີຂໍ້ສະເໜີແນະ ຕໍ່ກັບຫົວຂໍ້ດັ່ງກ່າວນີ້ ຜ່ານການຮັບຟັງການສະເໜີຂອງທ່ານຜູ້ອຳນວຍການໃຫຍ່ແລ້ວ ມີທ່ານໃດມີຄຳຖາມຕື່ມບໍ່? ຊິບໍ່ມີເນາະ. ສະນັ້ນ ຂ້າພະເຈົ້າຂໍດຳເນີນຂັ້ນຕອນໃນການລົງຄະແນນສຽງ ສະເໜີໃຫ້ກອງປະຊຸມພິຈາລະນາການຄັດເລືອກ ແລະ ກຳນົດຄ່າວ່າຈ້າງຜູ້ກວດສອບພາຍນອກ ສຳລັບປີ 2026 ຫາປີ 2028. ໃນນີ້ກອງປະຊຸມກໍຈະຕ້ອງໄດ້ມີການລົງຄະແນນສຽງອະນຸມັດດ້ວຍຄະແນນຫຼາຍກວ່າເຄິ່ງໜຶ່ງຂອງຈຳນວນສຽງທີ່ເຂົ້າຮ່ວມກອງປະຊຸມທັງໝົດ. ເຊັ່ນດຽວກັນກັບຫົວຂໍ້ຜ່ານມາຫັ້ນ ທ່ານຜູ້ຖືຫຸ້ນທ່ານໃດເຂົ້າປະຊຸມແບບຊ້ອງໜ້າ ແມ່ນສາມາດ ຖ້າບໍ່ເຫັນດີ ແມ່ນສາມາດຍົກບັດ ເພື່ອໃຫ້ຄະນະກຳມະການຂອງພວກເຮົາໄປເກັບບັດລົງຄະແນນສຽງຈາກທ່ານ ແລະ ທ່ານຜູ້ຖືຫຸ້ນທ່ານໃດຫາກວ່າເຂົ້າອອນລາຍ ກໍແມ່ນສາມາດພິຈາລະນາທີ່ຈະກົດເຫັນດີ ຫຼື ບໍ່ເຫັນດີໄດ້ຕາມທີ່ໄດ້ກຳນົດໄວ້. ຂໍເຊີນບັນດາທ່ານລົງຄະແນນສຽງ. ເຊິ່ງຕາມຜົນຂອງການລົງຄະແນນສຽງ ແມ່ນໄດ້ສຳເລັດແລ້ວເນາະ. ຂ້າພະເຈົ້າຂໍອະນຸຍາດປະກາດຜົນຂອງການນັບຄະແນນຄືດັ່ງນີ້. ໜຶ່ງ ແມ່ນເຫັນດີ ຈຳນວນ 1,544,132,192 ສຽງ ຫຼື ຫົວຫຸ້ນ ເທົ່າກັບ 100 ສ່ວນຮ້ອຍ ທຽບໃສ່ຈຳນວນຫຸ້ນຂອງຜູ້ຖືຫຸ້ນທີ່ເຂົ້າຮ່ວມກອງປະຊຸມ. ສອງ ແມ່ນບໍ່ເຫັນດີ 0 ສຽງ 0 ຫຸ້ນ ເທົ່າກັບ 0 ສ່ວນຮ້ອຍ ທຽບໃສ່ຈຳນວນຫຸ້ນຂອງຜູ້ຖືຫຸ້ນທີ່ເຂົ້າຮ່ວມກອງປະຊຸມ. ຈາກນັ້ນ ຂ້າພະເຈົ້າຂໍສະຫຼຸບ ກອງປະຊຸມແມ່ນມີມະຕິເປັນເອກະພາບໃນການອະນຸມັດການຄັດເລືອກ ແລະ ການກຳນົດຄ່າວ່າຈ້າງຜູ້ກວດສອບພາຍນອກ ສຳລັບປີ 2026-2028 ດ້ວຍຄະແນນ 1,544,132,192 ສຽງ ຫຸ້ນ ເທົ່າກັບ 100 ສ່ວນຮ້ອຍຂອງຈຳນວນສຽງທັງໝົດທີ່ເຂົ້າຮ່ວມກອງປະຊຸມ. ສະນັ້ນ ໃນໂອກາດຕໍ່ໄປ ຂໍເຊີນທ່ານຜູ້ອຳນວຍການໃຫຍ່ສະເໜີວາລະທີ 7.